ສະບາຍດີເດີທຸກຄົນ ສະບາຍດີຈາກບ້ານຍະໂສນະທຸກຄົນ. ມື້ນີ້ຢູ່ບ້ານມາດົນ ເມື່ອຍ ຊິໄປແລ່ນກ່ອນ. ມາຄົບບໍ່ໄດ້ແລ່ນດົນ. ບາຍບາຍ. ເບິ່ງຜູ້ບ່າວເສຍປຸຍ. ບາຍບາຍ. ສະບາຍດີ ສະບາຍດີ ສະບາຍດີກ່ອນ. ສະບາຍດີ ສະບາຍດີ ສະບາຍດີ. ວ່າກໍໄປແລ່ນກັນເດີ. ບາຍບາຍເດີ. High five. Wow, good boy. Kiss me. ອ່ະ ຈູບກ່ອນ ຈູບກ່ອນ. ໄປ ເຮົາຊິໄປແລ່ນເນາະ ຢືມລົດບາໂດໄປ ຂີ່ລົດຈັກແລ່ນ. ຊິເປັນຈັ່ງໃດເນາະ ບັນຍາກາດ. ຈັກ 5 ກິໂລຊ້ຳ ບໍ່ໄດ້ແລ່ນດົນເລີຍທຸກຄົນ. ຂີ່ໄປ ເອົາ ກ່ອນໄປເນາະ. ມາ ຟິວຂຶ້ນມາ. Come on, baby. ວ້າວ ຈັບນີ້. ຕື່ນເຕັ້ນຂະໜາດ. ອ່ະ ມາ ຟິວມາ. ເອົາ ໄປຫາພໍ່ແປ້ງໄປ. ຟິວຕື່ນເຕັ້ນຂະໜາດ. ມາ ຍັງຢາກໄປ. ເບິ່ງ ຊິເທີນລົດກ່ອນ. ອ່ະ ມາຫາປ້າ. ເອົາ ແປ້ງກໍຖ່າຍຄລິບເນາະ. ເອົາຫຼານເດ້ ຖ່າຍແລ້ວແມ່ນຄລິບ. ອີກລົດທີ່ດຸ. ບາຍບາຍ ຟິວ. ໄປກ່ອນເນາະ. ອໍ ບັນຍາກາດກະຍາມແລງທຸກຄົນ. ຕອນນີ້ 5 ໂມງປາຍຊາວ ກົບຊິແລ່ນຈັກປະມານ 5 ກິໂລຊະ. ຈະບໍ່ເອີ້ນແລ່ນຊະ ຈະເອີ້ນແບບຍ່າງຊະ ເພາະຮ່າງກາຍເຮົາບໍ່ໄດ້ແລ່ນດົນເນາະ. ມານີ້ກໍມີແຕ່ກິນ ແຕ່ກິນທີ່ ກິນປະມານເດືອນກວ່າ ຮ່າງກາຍບໍ່ໄຫວແຮງເນາະ. ຕ້ອງແລ່ນ ແລ່ນເອົາ. ບັນຍາກາດຍາມແລງກໍຄັກທຸກຄົນ ມັກເດ້. ຖ້າມີລົດຈັກຂີ່ນີ້ພໍດີ ຢູ່ນີ້ນ້ຳມັນແພງແດ່ເນາະ ຂີ່ລົດຈັກມັນກະໂອເຄ. ພີ້ ບ້ານຍະໂສກະຢູ່ລຸ່ມໝູ່ເລີຍ ສຸດພຸ້ນແຫຼະ. ມື້ນີ້ກໍວັນເກີດແຫ້ວເນາະທຸກຄົນ ກໍຄືຊິແມ່ນອີກ EP ຕໍ່ໄປພຸ້ນລະ. ໄປ ແລ່ນຢູ່ ວ່າຊິໄປແຄມຂອງເນາະ ແຕ່ວ່າກົບໜ້າຈະຈອດລົດໄວ້ຢູ່ ໄປພູສະເຫຼົ່າເນາະ ໜ້າຈະໂອເຄກວ່າ. ກ່ອນຊິແລ່ນມາແວ່ເຕີມເຈວກ່ອນທຸກຄົນ. ຄືວ່າຫິວເຂົ້າເນາະ. ນີ້ກໍເຊເວັ່ນ ແລ້ວວ່າຊິຈອດລົດໄວ້ນີ້ແລ້ວຍ່າງໄປ ແລ້ວຮູ້ສຶກວ່າກໍຊິບໍ່ໄຫວເນາະ ເອົາຂີ່ລົດຂ້າມໄປຂວາ ເອົາໄປຝາກລົດຢູ່ພູສະເຫຼົ່າເນາະ ຈຶ່ງຍ່າງໄປ. ມັນເປັນວິວກຳລັງຈະຂ້າມຂົວນະທຸກຄົນ ງາມເດ້. ຕອນແລກນີ້ ຕອນແລກແຜນກົບຫັ້ນຢາກຍ່າງຂ້າມຂົວ ຢາກຍ່າງແຕ່ນີ້ໄປ ແຕ່ມື້ນີ້ເອົາແບບບັນຍາກາດມາໃຫ້ທຸກຄົນເບິ່ງກັນເນາະ. ຂົວນີ້ນີ້ແມ່ນຄົນມັກມາໂດດ ຂ້າຕົວຕຸ້ຍເນາະທຸກຄົນ ຫຼາຍ. ຂົວທີ່ຍາວໆເດ້ ຍາວກວ່າໄຊຍະບູລີເນາະ. ຝາກລົດແລ້ວເນາະທຸກຄົນເນາະ ບໍ່ຢາກແລ່ນໄປຝັ່ງນີ້ເວີຍ. ຝາກລົດແລ້ວກໍຈັບ GPS ແລ້ວທຸກຄົນ. ມາເບິ່ງວ່າເຮົາຊິຂຶ້ນພູສະເຫຼົ່າ ກົບຊິຂຶ້ນຝັ່ງນີ້ເອົາເນາະ ຢ້ານມັນຄ່ຳກ່ອນ. ຕອນນີ້ 5 ໂມງ 45 ທຸກຄົນ ມາເບິ່ງວ່າຈະໃຊ້ເວລາເທົ່າໃດ. 45 ເນາະ ຕອນນີ້ 5 ໂມງ 45 ໄປ ຊິວໆ ກໍຊ້ອມຍ່າງຊະ ບໍ່ແມ່ນແລ່ນຊະ. ປົກກະຕິຝັ່ງນີ້ຄົນຈະລົງເນາະ ກໍຈະຂຶ້ນຝັ່ງພຸ້ນ ທາງຂີ່ລົດ ແຕ່ວ່າເຮົາລອງມາຝັ່ງນີ້ເບິ່ງ ບໍ່ເຄີຍຂຶ້ນຈັກເທື່ອເດ້. ໄປ ຂຶ້ນໄປເບິ່ງຊັນເຊັດເນາະ ຕາເວັນຕົກຢູ່ພຸ້ນ. ມັນກໍຂຶ້ນງ່າຍເດ້ ຖ້າທຽບກັບຍ່າງປ່າຂອງກົບຍ່າງ ກົບຍ່າງຈະແບບ ໂອ້ໂຫ ຊັນ. ອັນນີ້ມີຂັ້ນໄດຍ່າງມັນງ່າຍ ແຕ່ມັນກໍຊິປວດຂໍ້ນີ້ແຫຼະເນາະ. ເຊື່ອວ່າຫຼາຍຄົນອາດຈະບໍ່ເຄີຍຍ່າງເນາະ ຜູ້ໃດກໍຕ້ອງຂີ່ລົດຂຶ້ນໄປ. ມື້ນີ້ກໍຕ່າງມາຣີວິວໃຫ້ທຸກຄົນເບິ່ງແຫຼະ. ມັນຈະເປັນພະຍານາກເນາະ ສອງຝັ່ງອ້ອມຂຶ້ນໄປ. ນີ້ແບບບໍ່ໄດ້ແລ່ນເດ້ນີ້ ຢ້ານມື້ອື່ນຊິປວດຂາ. ມື້ນີ້ແບບຍ່າງເອົາ ຍ່າງແບບຟີລໄຮຄິງ ແຕ່ເຮົາຫຼົງກົດເປັນໂໝດຣັນນິງທຸກຄົນ ໂໝດແລ່ນເນາະ ແທນທີ່ຕ້ອງກົດເປັນໂໝດຍ່າງປ່າ. ແມ່ທຸກຄົນ ຍ່າງມາໄດ້ 3 ນາທີ ເບິ່ງເຫັນວິວນ້ຳຂອງ ກໍຈະເປັນໂຕນີ້ ບໍ່ວ່າຮອດເລີຍ. ໂອ້ ຈະເຫັນວັດ ໂອ້ ນີ້ເປັນ ເປັນໝ່ອງພັກ ເປັນສາລາຢູ່ນີ້. ວ່າຊິແລ່ນຍ່າງກ່ອນເນາະ ນີ້. ໂອ້ຍ ໄປຍ່າງຂຶ້ນເລີຍເວີຍ ເຂົາມັກລົງເນາະ ຕອນລົງມັນງ່າຍເດ້. ລືມກົດເປັນວອກຄິງເນາະ ໄປກົດໃສ່ຣັນນິງ. ຂຶ້ນມາເມື່ອກີ້ນີ້ຊັນຢູ່ເນາະ ແລ້ວອັນນີ້ມັນກະຍ່າງມາບໍ່ຊັນທຸກຄົນ. ໄປ ນີ້ກະຟີລແບບຂຶ້ນພູສີເນາະ ຢູ່ຫຼວງພະບາງ ປະມານນີ້. ຖ້ຳຕິ່ງກະປະມານນີ້ຄືກັນ. ຕອນນີ້ຜ່ານມາໄດ້ 10 ນາທີ ເອີຍ 5 ນາທີທຸກຄົນ. ບໍ່ໄດ້ອອກກຳລັງກາຍດົນ ຄືຊິວູບເນາະ ກິນເກືອແຮ່ໃສ່. ໂອ້ ອາກາດດີ. ຍ່າງມາໄດ້ພໍດີ 10 ນາທີທຸກຄົນ ຮອດລະ ຮອດໝ່ອງຖ່າຍເພງ ແປັບດຽວ ແປັບດຽວ. ໄປເຫັນຝຣັ່ງເນາະ ເດ້ ພະພຸດທະຮູບ ເຫັນຂົວ. ອັນນີ້ມັນຍ່າງຊ້າໆເດ້ນີ້ ໄວ້ຍ່າງໄວ ງາມ. ລົງກໍຊິລົງທາງເກົ່າ. ພໍດີ 11 ນາທີທຸກຄົນ ຮອດ. ໄປ ຂຶ້ນໄປເທິງກ່ອນ. ຈັກກິໂລ? 500 ແມັດທຸກຄົນ 500 ແມັດ. ຮອດ ອັນນີ້ຊິຍ່າງຮອດ 6 ກິໂລຫຼືບໍ່? ມີເຈີຜູ້ສາວວະ. ຊື່ຫຍັງ? ຊື່ ເອົາ ຂ້ອຍຊື່ຫຍັງ? ບໍ່ຈື່ແຫຼະ. ອ້າວ ສ່ຳນີ້ຍັງບໍ່ຈື່. ຈື່ແຕ່ໜ້າຕິ? ເບີ ເອົາ ເຈົ້າຊື່ຫຍັງ? ຊື່ເບວ. ໂອ້ ເບວ. ແມ່ນ. ບໍ່ເມື່ອຍເບ? ເມື່ອຍ. ໄປຂີ່ລົດມາບໍ່? ບໍ່ ຍ່າງມາ. ຍ່າງມາຝັ່ງໃດ? ຍ່າງລົງ. ໂອ້ ຄືວ່າຊິຂີ່ລົດມາ ຊິຂໍລົດລົງໄປ. ນີ້ລົງທາງຂັ້ນໄດຄື ມາກັນສອງຄົນນີ້ບໍ່? ມາກັນຫ້າຄົນ. ເອົ້າ ໝູ່ເດ້? ເດ້ ນັ່ງທາງກາງ ນັ່ງຢູ່ນີ້ ເຫັນບໍ່? ປິ່ນກ້ອງລົງໄປເບິ່ງເທື່ອເຫັນ ນີ້ ໜຶ່ງ ສອງ ສາມ ສີ່ ເຫັນແຕ່ເຈົ້ານີ້ແຫຼະ. ໂອ້ຍ ຍ່າງໄປລໍກ່ອນ. ໂອເຄ ຖ້າແດ່ເດີ. ໂດຍ ເບວເນາະ. ໂອ້ ລືມເອົາເບວ. ຂ້ອຍຊື່ຫຍັງ? ບໍ່ໄດ້ບອກຊື່ຂ້ອຍ. ແນ່ ເຈີຜູ້ສາວເລີຍ ອາດຈະບໍ່ຈື່ເຮົານະ. ໄປ ມີຫ້ອງນ້ຳເນາະທຸກຄົນຢູ່ໃນ. ຜູ້ໃດກິນເຂົ້າຢູ່ ຢຸດກ່ອນເດີ. ມັນກໍສະອາດຢູ່ເດ້ ສະອາດຢູ່ ສະອາດຢູ່. ຟຣີເນາະ ຫ້ອງນ້ຳຢູ່ນີ້. ເຂົ້າຫ້ອງນ້ຳກ່ອນ. ນີ້ທຸກຄົນ ຫ້ອງນ້ຳຖືວ່າຜ່ານເນາະ ສະອາດດີ. ໂອ້ ມາແລ້ວກະເຈັບທ້ອງ ຫາມານີ້ ຟ້າວຍ່າງຂຶ້ນມາ ບໍ່ແມ່ນຫຍັງເນາະ ຂີ້ຊິແຕກທຸກຄົນ. ນີ້ດຽວຊິຍ່າງໄປພຸ້ນເນາະ ຊົມວິວກ່ອນ. ພະພຸດທະຮູບເຕັມເລີຍຫວາ. ນີ້ແມ່ນວັດເດ້ ວັດພູສະເຫຼົ່ານະທຸກຄົນ. ທຸກຄົນກໍຄືຊິໄດ້ເບິ່ງໃນຄລິບວິກໃຫຍ່ ຄລິບພວກຢູທູບເບີປາກເຊເນາະ ວ່າເພິ່ງຄຳສີອີ່ຫຍັງລະ. ແຕ່ອັນນີ້ກໍຖືວ່າເຮົາກົບກັບມາລ່າສຸດ ແຕ່ສອງ ແບບເຂົ້າມາໃນວັດນີ້ນະ ທີ່ເຂົ້າໄປມົງຊົມວິວຢູ່ໃນນະ ລ່າສຸດແຕ່ປະມານ 2-3 ປີກ່ອນພຸ້ນນະທຸກຄົນ. 3 ປີກ່ອນ ຕັ້ງແຕ່ລົງມາເອົາໂກໂປ ຕັ້ງແຕ່ເຮັດຢູທູບແລກໆພຸ້ນແຫຼະ ຢູ່ພຸ້ນ ຢູ່ລຸ່ມ. ກໍມາແຕ່ລະເທື່ອກໍຢູ່ພຸ້ນເດ້ ຢູ່ຮອດແຕ່ຫັ້ນເດ້ ບໍ່ໄດ້ເຂົ້າມານີ້. ໃສເນາະຜູ້ສາວ ຕອນຍ່າງລົງກໍຄືຊິບໍ່ເຫງົາເນາະ ຄັນຖ້າວ່ານ້ອງບໍ່ກັບກ່ອນ ນ້ອງເບວ. ໂອ້ ວິວງາມເດ້. ວ່າຊິຮອດ 5 ໂລ ໜ້າຈະບໍ່ຮອດທຸກຄົນ. ນີ້ ຖ້າຊິແລ່ນລົງໄປຝັ່ງນີ້ ກະມັນຊິມືດກ່ອນ. ລົງຄ່ອຍນະ ເຮົາບໍ່ໄດ້ແລ່ນດົນເນາະ ມັນຊິເປັນການຍ່າງສະຫຼາຍກ່ອນ. ນີ້ ວິວນີ້ ໂອ້ ນີ້ຕັ້ງແຕ່ສະໄໝກັບໄອ້ຕູນະ. ນີ້ ຂ້ອຍຮັກພູສະເຫຼົ່າ ວິວດີເນາະ. ດຽວຈະເອົາໂທລະສັບຖ່າຍໃຫ້ທຸກຄົນເບິ່ງວິວ ວິວງາມດີເດ້ທຸກຄົນ. ເຫັນຂົວເນາະ ສະພານ ພາສາລາວເອີ້ນຂົວເດ້ ຂົວຂ້າມໄປ. ໃນເມືອງກໍຢູ່ຝັ່ງພຸ້ນ. ນີ້ຕາເວັນກຳລັງຕົກເລີຍ ກຳລັງຊິຊັນເຊັດທຸກຄົນ. ງາມອີ່ຫຼີໃດ໋ ໂອ້ ສຸດຍອດເລີຍ. ຝັ່ງນີ້ແມ່ນພູເນາະທຸກຄົນ ຈະແມ່ນພູອີ່ຫຍັງ ໜ້າຈະເປັນພູທີ່ວ່າຢູ່ບ້ານໄອ້ໂສລະເຫັນຫັ້ນນະ ເປັນພູຝັ່ງນີ້ ແລ້ວກໍມີພູໜຶ່ງຢູ່ພຸ້ນ ສູງໆ. ຕາເວັນກຳລັງຕົກທຸກຄົນ ໂຄດງາມເລີຍ. ວ້າວ ສວຍ ງາມ. ມາເບິ່ງຕອນລົງທຸກຄົນ 6 ໂມງ 23 ເນາະ ກົບຊິລົງຕ່ຳກວ່າ 10 ນາທີ ເພາະວ່າຂຶ້ນມາ 10 ນາທີແລ້ວ ເຮົາຊິແລ່ນລົງນະ. ຈັອກກິ້ງ ຊ້ອມທ່ຽວ ມ່ວນຕອນລົງ. ຕາເວັນກໍຊິຕົກແລ້ວ ຕາເວັນຕົກປະມານ 6 ໂມງເຄິ່ງບໍ ຕອນນີ້ກໍມືດແລ້ວ 6 ໂມງ 24 ນະ ຕົກແລ້ວ ຟ້າກຳລັງຊິມືດເນາະ. ຕອນລົງໄວເນາະທຸກຄົນ 7 ນາທີ ຂະໜາດວ່າບໍ່ໄດ້ຍ່າງໄວ ມັນສັ່ນຂະໜາດໃດ ແບບມັນສັ່ນ ສັ່ນອີ່ຫຼີເລີຍ. ຮູ້ເວລາລະ ນີ້ເຮົາກໍຊິ ຄັນມາເທື່ອໜ້າ ອັນນີ້ເປັນຄັ້ງແລກຂອງກົບໄດ້ຍ່າງຂຶ້ນນະ ຍ່າງລົງຝັ່ງ ເຫັນຫຼາຍຄົນວ່າ ຄັນຍ່າງຂຶ້ນຈະໄດ້ບຸນ ມັນບຸນຄືຊິຫຼາຍ. ຄືຊິຫຼັບດີເນາະ. ມີຕ່າງປະເທດເລີຍນະ ບໍ່ໄດ້ເສຍຫາຍເຂົາເຈົ້າ. ລົງມາຮອດລະ 7 ນາທີ ຂຶ້ນໄປ 10 ນາທີ. ອັນນີ້ແບບຍ່າງບໍ່ໄດ້ພັກເດ້ທຸກຄົນ ຍ່າງແບບຄ່ອຍໆຈັ່ງຊີ້ລະ ສະໄຕລ໌ກົບ ກໍບໍ່ໄດ້ວ່າຍ່າງໄວນະ. ໄປ ນີ້ກໍຊິກັບເຂົ້າໄປບ້ານໄອ້ໂສທຸກຄົນ ເພາະຢືມລົດເຂົາເຈົ້າມາເນາະ ຢືມລົດບ່າວໂຈ້. ກໍຢາກແລ່ນ ລອງແລ່ນຂຶ້ນໄປຝັ່ງນີ້ ປະມານຊົ່ວໂມງໜຶ່ງລະ ຂຶ້ນຮອດອອນທັອບ. ມີເວລາກ່ອນ. ຢູ່ລຸ່ມນີ້ກໍມີຮ້ານຂາຍເຄື່ອງ ເຂົ້າ ອີ່ຫຍັງເຕັມເລີຍ. ຝຣັ່ງເຂົາເຈົ້າກໍຍ່າງມາເລີຍ ສອງຄົນ. ສະຖິຕິມື້ນີ້ຍ່າງໄປ 1.7 ກິໂລທຸກຄົນ ຂຶ້ນຄ່ອຍເນາະ. ໄປ ບາດນີ້ກໍຊິກັບໄປບ້ານໄອ້ໂສກ່ອນທຸກຄົນ. ບັນຍາກາດຕອນນີ້ໂຄດງາມເລີຍ ຕາເວັນ ໄຟເຂົາເປີດເນາະ ງາມທຸກຄົນ. ປາກເຊ ວູ້ ມີແຮງເນາະ ມີແຮງທຸກຄົນ. ໄປເຈີກັນຢູ່ບ້ານໄອ້ໂສເນາະ. ເອົາ ທຸກຄົນ ຕອນນີ້ກໍກັບມາບ້ານແລ້ວເນາະ ບ້ານໄອ້ໂສ. ນີ້ ເອົາຫຼານເມື່ອກີ້ ເອົາຟິວເຮັດເຕັ້ນບີບອຍຢູ່ຫົວ. ດຽວຊິຂຶ້ນວິດີໂອໃຫ້ທຸກຄົນເບິ່ງ ພະຍາຍາມ ແຕ່ວ່າຕອນທີ່ຟິວເອົາຫົວລົງຫັ້ນ ຢູ່ກັບຄລິບມິນເນາະທຸກຄົນ ຕ້ອງໄປເບິ່ງຢູ່ເພຈວັນເດີຟິວ. ຖືວ່າເປັນຄັ້ງແລກໃນການແລ່ນຂຶ້ນພູສະເຫຼົ່າ ຂຶ້ນລົງທຸກຄົນ ກະບໍ່ໄກເນາະ 500 ປາຍ 500 ປາຍແມັດ. ໄປ ອາບນ້ຳກ່ອນບາດນີ້. ຄລິບໜ້າທຸກຄົນ ບາຍບາຍ. ມື້ນີ້ວັນເກີດແຫ້ວເນາະ ຖ້າເບິ່ງ EP ຕໍ່ໄປ. ບາຍບາຍ.